ສະບາຍດີ, ນ້ອງຊື່ ເພັດມະນີ ພອນທິບສະຫວັນ ເປັນນັກສຶກສາການແພດປີ 1. ມື້ນີ້ນ້ອງຈະມາສາທິດກ່ຽວກັບວິທີການສວນຖ່າຍ. ປະຫວັດຄົນເຈັບ, ຄົນເຈັບຊື່ ທ້າວ ສຸລິວົງ ອາຍຸ 18 ປີ ບ້ານທົ່ງ ນະຄອນປາກເຊ ແຂວງຈຳປາສັກ ເຂົ້າມາດ້ວຍສາເຫດຖ່າຍບໍ່ອອກ, ທ້ອງເບັ່ງ ຖ່າຍບໍ່ອອກ 2-3 ວັນແລ້ວເນາະ. ຕໍ່ໄປເຮົາຈະມາລ້າງມືຫ້າຂັ້ນຕອນເນາະ, ລ້າງມືຫ້າຂັ້ນຕອນ ແລ້ວເຮົາຈະມາກຽມອຸປະກອນແຕ່ລະອັນເນາະ. ເຮົາຈະຖອກນີ້ ຫຼໍ່ລື່ນໃສ່ຜ້າແຊເນາະ. ໃສ່ຜ້າແຊແລ້ວເຮົາຈະເຂົ້າຫາຄົນເຈັບເນາະ, ທັກທາຍສະບາຍດີ. ສະບາຍດີ, ຄົນເຈັບຊື່ ທ້າວ ສຸລິວົງ ອາຍຸ 18 ປີ ບ້ານທົ່ງ ນະຄອນປາກເຊ ແຂວງຈຳປາສັກ ເຂົ້າມາດ້ວຍສາເຫດຖ່າຍບໍ່ອອກ, ທ້ອງເບັ່ງ 2-3 ວັນແລ້ວເນາະ. ແຜນການຂອງໝໍແມ່ນຈະໄດ້ເຮັດວິທີການສວນຖ່າຍເນາະ. ຈັດສະພາບແວດລ້ອມໃຫ້ເໝາະສົມ, ເຮົາຈະປິດຜ້າມ່ານ ແລ້ວເປີດໄຟ ໝອດພັດລົມເນາະ. ຈັດທ່ານອນຄົນເຈັບ, ນອນຕະແຄງຊ້າຍ. ເປີດສະເພາະບ່ອນທີ່ເຮົາຈະສວນຖ່າຍເນາະ. ແລ້ວເຮົາຈະມາເຈັບ ຂໍອະນຸຍາດເດີ ແລ້ວກໍນີ້ຄົນເຈັບ. ເຮົາຈະເອົານ້ຳ LFS ເນາະ ໃສ່ ແລ້ວເອົາຫ້ອຍໃສ່ເຫຼັກສູງປະມານ 45 ຫາ 60 45 ຫາ 60 ຊັງຕີແມັດເນາະ. ທົດສອບຫົວສວນເນາະ. ທົດສອບຫົວສວນ. ໃສ່ ໃສ່ເສື້ອກັນເປື້ອນ. ໃສ່ຖົງມືສະອາດ. ຕໍ່ໄປຈະມາອະນາໄມອຸດສາວະຄົນເຈັບເນາະ. ວັດສະລິນໃສ່ ຕອນນີ້ເຮົາຈະທາວັດສະລິນໃສ່ຫົວສວນເນາະ. ຕໍ່ໄປເຮົາຈະໃຊ້ມືຍາດຮູທະວານຄົນເຈັບເລັກນ້ອຍເນາະ ຍາດຫົວສວນເຂົ້າໄປຊ້າໆ ເລິກປະມານ 5 ຫາ 7 ຊັງຕີແມັດເນາະ. ຄ່ອຍໆ ຄ່ອຍໆປ່ອຍນ້ຳຊ້າໆ ໃຫ້ຄົນເຈັບຜ່ອນອາລົມ ຫາຍໃຈຊ້າໆ ແນະນຳຄົນເຈັບບໍ່ໃຫ້ເບັ່ງ ເບັ່ງ. ແນະນຳຄົນເຈັບບໍ່ໃຫ້ເບັ່ງອາຈົມເນາະ. ເມື່ອຄົນເຈັບປວດຖ່າຍ ໃຫ້ປິດນ້ຳ ແລ້ວດຶງຫົວສວນອອກຊ້າໆ. ອອກຊ້າໆ ແລ້ວອະນາໄມຫົວສວນດ້ວຍເຈ້ຍອະນາໄມເນາະ. ໃຫ້ຄົນເຈັບກັ້ນອາຈົມໄວ້ກ່ອນເນາະ ພ້ອມຫາຍໃຈເຂົ້າຍາວໆ ໃຫ້ຈັດທ່າໃຫ້ຄົນເຈັບຖ່າຍອາຈົມເນາະ. ອາຈົມ ສັງເກດເບິ່ງອາຈົມ. ສັງເກດເບິ່ງອາຈົມເນາະ ສັງເກດເບິ່ງສິ່ງແປກປອມທີ່ອອກມານຳອາຈົມ. ຖ້ານ້ຳສວນອາຈົມບໍ່ໝົດ ໃຫ້ສວນຕໍ່ຈົນໝົດເນາະ ແລ້ວອະນາໄມຮູທະວານໃຫ້ຄົນເຈັບ. ແລ້ວອະນາໄມຮູທະວານໃຫ້ຄົນເຈັບເນາະ. ເອົາຜ້າຢາງຕ້ອງຄົນເຈັບອອກເນາະ ພ້ອມນຸ່ງເຄື່ອງໃຫ້ຄົນເຈັບ. ຈັດທ່ານອນໃຫ້ຄົນເຈັບໃນທ່າທີ່ເໝາະສົມເນາະ. ຕິດຕາມອາການຄົນເຈັບ 5 ຫາ 10 ນາທີ ເກັບມ້ຽນອຸປະກອນໃຫ້ຮຽບຮ້ອຍນະ. ຖອດຖົງມືເອົາ ຖອດຜ້າກັນເປື້ອນ. ລ້າງມື ແລະ ຈົດບັນທຶກ ແລະ ຈົດບັນທຶກສ່ວນອາຈົມລົງປຶ້ມພະຍາບານເນາະ.